ເອົາລະ ຄລິບນີ້ຂ້ອຍຊິມາແນະນຳກ່ຽວກັບແກ້ໄຂວິທີສ້ອມແປງຫົວຊາກລົດຖີບໄຟຟ້າ ໂຕນີ້ເປັນ 48 ໂວນ 12 ແອມ ຄືຊາກໄປແລ້ວມັນຊັອດ ເຮັດໃຫ້ໄຟມັນບໍ່ເຂົ້າ. ແລ້ວເຮົາມາເບິ່ງວ່າວິທີສ້ອມແປງ ແປງບ່ອນໃດ ມັນເສຍຈຸດໃດ. ເວລາເຮົາແກະອອກມາ ມັນຈະເປັນແບບນີ້ເນາະ ມັນຈະມີພັດລົມຕົວໜຶ່ງຢູ່ນີ້ ພັດລົມຕົວໜຶ່ງຢູ່ນີ້ເນາະ. ທີ່ມັນຂາດສ່ວນຫຼາຍ ມັນຂາດຕົວນີ້ເນາະ ໄດໂອດ ເຂົາເອີ້ນວ່າໄດໂອດ. ແລ້ວວິທີເຮົາແທກ ປັບໄປຕົວມີສຽງ ສັງເກດໄຟມັນຮຸ່ງ ແລ້ວເຮົາມາແທກເບິ່ງໄດໂອດ ເຫັນວ່າມັນມີສຽງ. ອັນນີ້ໄດໂອດມັນຮົ່ວ ຕົວນີ້ກໍຮົ່ວ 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 ແລ້ວໄດໂອດມັນຮົ່ວ ມັນໃຊ້ບໍ່ໄດ້ແລ້ວ. ໃນເມື່ອໄດໂອດມັນຮົ່ວປຶບ ມັນຈະມີຟິວຢູ່ນີ້ເນາະ ທຳໜ້າທີ່ຂອງມັນ ຟິວຢູ່ນີ້ ມີສາມຟິວ ໜຶ່ງຟິວ ຕົວນີ້ເຂົາຈະຕໍ່ຟິວຕົວນີ້ໃຫ້ກ່ອນ ແລ້ວເຂົາຈົ່ງມາອີກສອງຟິວ. ກໍລະນີຕົວນີ້ມັນຮົ່ວ ຫຼືມັນເກີດຄວາມຮ້ອນ ຫຼືກະແສໄຟມັນຫຼວງ ແອມມັນຈະສູງ ແລະເຮັດໃຫ້ຟິວນີ້ມັນຂາດ ເພື່ອບໍ່ໃຫ້ກະແສມັນໄປທຳລາຍພວກແຜ່ນບອດວົງຈອນຕ່າງໆ. ອັນນີ້ຄືການປ້ອງກັນ. ແລະວິທີແກ້ໄຂ ເຮົາປ່ຽນຕົວນີ້. ຫຼັງຈາກເຮົາປ່ຽນຕົວນີ້ແລ້ວ ແລ້ວເຮົາກໍມາຕໍ່ຟິວນີ້ ຕໍ່ນີ້ຫານີ້ ເຮົາເຊື່ອມຫາກັນເລີຍເນາະ ເພາະວ່າສອງໂຕຍັງບໍ່ຂາດ. ແລ້ວຕົວນີ້ມັນຂາດແລ້ວ ມັນຂາດທາງຍາວເລີຍ. ວິທີປ່ຽນ ໃຫ້ໄປຊອກຕົວເກົ່າເນາະ ຕົວເກົ່າແບບນີ້ກໍໄດ້ ນີ້ຕົວເກົ່າ ຫຼືໄປຊອກແຜ່ນບອດຕົວໃດຕົວໜຶ່ງ ທີ່ມັນມີໄດໂອດແບບນີ້. ນີ້ຂ້ອຍໄດ້ມາເປັນແຜ່ນບອດ ເອົາພວກນີ້ມາປ່ຽນກໍໄດ້. ເນື່ອງຈາກວ່າຕົວນີ້ມັນກໍຢາກເສຍແລ້ວ ຂ້ອຍຈະປ່ຽນຕົວນີ້ພ້ອມ ຕົວນີ້ເພິ່ນນູນອອກມາແລ້ວ ປ່ຽນຕົວນີ້ ໂດຍເອົາຕົວເກົ່ານີ້ມາປ່ຽນ ຕົວນີ້ປ່ຽນກໍໄດ້. ອອກມາມັນຈະເປັນຂັ້ວບວກ ຂົ້ວລົບ ລົບມັນຈະເປັນຕົວນີ້ ນີ້ຂົ້ວລົບ ນີ້ຂົ້ວບວກ ຂົ້ວລົບໃສ່ທາງນີ້ ຂົ້ວບວກຕົວນີ້. ເວລາໃສ່ໄດໂອດ ເຂົາຈະໝາຍໃຫ້ພ້ອມ ສີດຳ ຂີດດຳນີ້ສະແດງວ່າ ປິ່ນຫົວຕົວຂາວໆນີ້ໄປທາງສີດຳ ປິ່ນຫົວໄປທາງສີດຳນີ້. ຕົວນີ້ຄືກັນນະ ປິ່ນໄປຕາມມັນບອກນີ້ ຕາມເຄື່ອງໝາຍມັນບອກ. ຫຼັງຈາກນັ້ນເຮົາມາສຽບເບິ່ງ ມັນຊິໄດ້ບໍ່? ມາແທກເບິ່ງ ຫົວມັນອອກຕົວນີ້ ມັນຈະອອກບໍ່? 55.6 ໂວນ ຖືວ່າໃຊ້ໄດ້. ລະວັງຕົວນີ້ ເວລາເຮົາຖອດໄຟເນາະ ມັນຈະມີກະແສໄຟຄ້າງຢູ່. ວິທີເອົາກະແສໄຟອອກ ເອົາຫຍັງໄປແຕະກໍໄດ້. ຫຼັງຈາກນັ້ນເຮົາກໍໃສ່ພັດລົມ ພັດລົມມັນຈະ 12 ໂວນ ມັນຈະອອກນີ້ ພັດລົມເທື່ອບໍ່ໄດ້ນີ້ 12 ໂວນ ແຕ່ຂ້ອຍຈະເອົາຂາອື່ນເອົາ ເນື່ອງຈາກບ່ອນອອກພັດລົມມັນຕົວນີ້ເນາະ. ເນື່ອງຈາກໂຕພັດລົມລະບາຍຄວາມຮ້ອນນີ້ ກະແສທີ່ອອກຈາກພັດລົມນີ້ ມັນເສຍເນາະ ມີຕົວໃດຕົວໜຶ່ງຂາດ ເອົາຈຸດອື່ນກໍໄດ້ເນາະ. ພາກນີ້ຈະເປັນ AC ນີ້ມັນຂີດຂ້າງກາງ ພາກນີ້ເປັນ AC ພາກນີ້ເປັນ DC ເຮົາເອົາຈຸດໃດຈຸດໜຶ່ງກໍໄດ້ ຈຸດໃດຈຸດອື່ນກໍໄດ້ນີ້. ຄືຂ້ອຍໃສ່ໂຕ 13 ນີ້ເນາະ ພັດລົມບໍ່ທຳງານ ເພາະວ່າແຮງດັນມັນສູງກວ່າ ມັນກຳນົດຮອດແຕ່ ໃສ່ໂຕ 14 ກໍບໍ່ທຳງານ. ຂ້ອຍຈຶ່ງມາໃສ່ໂຕນີ້ 9.5 ໂວນ ເຮົາໃສ່ 9.5 ໂວນ ແລ້ວເຮົາຮູ້ຈັ່ງໃດວ່າລົບຫຼືບວກ? ສີແດງເຮົາໃສ່ນີ້ ມັນບໍ່ຂຶ້ນໝາຍລົບ ສະແດງວ່າຂົ້ວບວກຂົ້ວລົບຖືກ. ແຕ່ຖ້າເຮົາໃສ່ກົງກັນຂ້າມກັນແບບນີ້ ມັນຈະຂຶ້ນຂົ້ວລົບ ລົບ 9.5 ໂວນ ສະແດງວ່າຂົ້ວບວກຂຶ້ນໂຕນີ້. ຕອນນີ້ເຮົາກໍໄດ້ໂຕນີ້ມາໃຊ້ແລ້ວ ບໍ່ຈຳເປັນໄປຊື້ອັນໃໝ່. ຫວັງວ່າຄລິບນີ້ຈະເປັນປະໂຫຍດ. ຂອບໃຈສຳລັບການຕິດຕາມ.